ຄືກັນໄດ໋. ເອົ້າ ມີແຕ່ເອົາໄວ້ໃຊ້ໄວ້ສອຍເດີ ເອົາໄວ້ນີ້ແຫຼະ ໃຊ້ນ້ຳກົງນ້ຳກ້ອນນີ້ແຫຼະ ເປັນຫຍັງດອກເນາະ ຊື້ມາໄວ້ໃຫ້. ຍີ່ຫໍ້ຫຍັງ? ບໍ່ຮູ້ຄືກັນ ອ່ານໃຫ້ຟັງເລີຍ. ໂອ້ ຂອງຫວຽດ ແລ້ວ ມັນຊິຕຳຕາຍແລ້ວ ມັນໃຫ້ອ້າຍອ່ານກໍໄດ້. ຫວຽດບໍ່? ຈັກຂອງຫວຽດ ຈັກຂອງລາວ ຈັກຂອງໄທແຫຼະ. ໂດຍ. ເຈົ້າວ່າກ້າວ່າເບິດບໍ່ນີ້ ອັນນ້ຳກ້ອນຊ່ຳອ້າຍຊື້ມາມື້ເຊົ້ານີ້? ໂອ້ຍ ເບິດ ຂ້າງໃນມັນກວ້າງ ກວ້າງຢູ່ບໍ່? ເບິ່ງດູ ອ້າຍບໍ່ໄດ້ນັ້ນແຫຼະ. ເອົ້າ ຄືມີກ່ອງໂຕໃໝ່ ທົດສອບໄປຊື່. ມາພີ່ນ້ອງເອີຍ ພົບພໍ້ກັນບັນຍາກາດຊ່ວງຍາມບ່າຍໆເນາະພີ່ນ້ອງເນາະ. ພໍດີພີ່ນ້ອງເອີຍ ບ່າວໂຕນເຂົ້າມາກໍຄືຈັ່ງວ່າເຫັນງຽບໆ ປານນີ້ ຊ່າງເພິ່ນເມືອແລ້ວບໍ່ ຫຼືວ່າຈັ່ງໃດເນາະ ຫຼືກົບໄມ້ກົບຕອກແລ້ວແລ້ວບໍ່ ຫຼືວ່າຈັ່ງໃດ. ຕອນບ່າວໂຕນເຂົ້າມາຊ່ວງເຊົ້າໆນັ້ນ ຍັງເຫັນທາງພໍ່ເພິ່ນກົບໄມ້ໂຕໄມ້ສີ່ແປດບໍ່ພີ່ນ້ອງເອີຍເນາະ. ຍັງເຫຼືອຢູ່ປະມານຫ້າຫົກໂຕນີ້ແຫຼະ ປະມານນີ້ແຫຼະ. ຢ້ານເມືອແລ້ວ ຕາມເບິ່ງເຫັນມິດສະໝ້ອຍຢູ່ເນາະ. ເພິ່ນບໍ່ໄດ້ບາກເສົາບາກຫຍັງໄວ້ຖ້າບໍ່ ຫຼືວ່າແນວໃດ? ຢ້ານເມືອແລ້ວ ຕາມເບິ່ງ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ນຳສະເໜີໂດຍບ່າວໂຕນຄືເກົ່າຄືເດີມເນາະພີ່ນ້ອງເນາະ. ພໍດີພີ່ນ້ອງເອີຍ ທາງບ່າວໂຕນໄດ້ເຂົ້າມາມື້ເຊົ້ານີ້ກະໄດ້ຊື້ນ້ຳກ້ອນມາໃຫ້ເພິ່ນ ລະບັດນີ້ລະຖາມທາງນ້ອງເພິ່ນວ່າບໍ່ມີກະຕິກນ້ຳກ້ອນວ່າຊັ້ນ. ບໍ່ມີກະຕິກນ້ຳກ້ອນ ກໍເລີຍໃສ່ກະຕຸກໂຕນ້ອຍຫັ້ນແຫຼະ ໂຕກະຕຸກເພິ່ນໃສ່ນ້ຳນະພີ່ນ້ອງເອີຍ ໃສ່ຕອນໄປຖ້າເນາະ. ແລະບັດນີ້ພໍດີພີ່ນ້ອງເອີຍ ທາງອ້າຍເອກ ທາງອ້າຍລາວກະໄດ້ຕິດຕໍ່ມາທາງບ່າວໂຕນ ໄດ້ຝາກເງິນມາໃຫ້ທາງນ້ອງເພິ່ນ ຈຳນວນ 2,500 ບາດເນາະ. ເຫຼືອຈາກຫັກຄ່າທຳນົງທຳນຽມ ທາງບ່າວໂຕນກະເລກເພິ່ນຂີດມາໄດ້ຢູ່ 1 ລ້ານກັບ 6 ແສນ ພີ່ນ້ອງເອີຍ. ພໍດີທາງບ່າວໂຕນກໍເລີຍເອົາ 1 ແສນເນາະ ມາຊື້ກະຕິກນ້ຳນີ້ 1 ແສນກີບນີ້ກໍໄດ້ ຍັງເຫຼືອຢູ່ລ້ານຫ້າ. ພໍດີວ່າທາງອ້າຍເພິ່ນມອບ ຝາກເງິນມາໃຫ້ທາງນ້ອງປັອບ ນີ້ລະພີ່ນ້ອງເອີຍ ແຮ່ຕົນແຮ່ໂຕໄວ້ໃຊ້ໄວ້ສອຍ ຫຼືວ່າໄວ້ຊື້ກັບເຂົ້າກັບນ້ຳ ຫຼືວ່າສູ່ທາງຊ່າງເພິ່ນກິນບໍ່ ຫຼືເພິ່ນຊິໄປຊື້ເຂົ້າຊື້ນ້ຳອີ່ຫຍັງກໍແລ້ວແຕ່ເພິ່ນແຫຼະພີ່ນ້ອງເນາະ. ເພາະວ່າເພິ່ນວ່າ ອ້າຍເພິ່ນວ່າໃຫ້ມອບໃຫ້ທາງນ້ອງເພິ່ນແດ່ເດີວ່າຊັ້ນ ບ່າວໂຕນວ່າຊັ້ນ ພໍໄດ້ຊື້ນ້ຳຊື້ໃນວ່າຊັ້ນ. ທາງບ່າວໂຕນກໍໄດ້ຫັກອອກມາຊື້ກະຕິກນີ້ແຫຼະ ເຫັນວ່າກະຕິກບໍ່ມີພີ່ນ້ອງ ບ່າວໂຕນກໍເລີຍເອົາກະຕິກນີ້ມາໜຶ່ງໃບ ແລ້ວກໍພ້ອມກັບຈຳນວນເງິນທີ່ເຫຼືອ ແລ້ວກໍຊິມອບໃຫ້ກັບນ້ອງເພິ່ນເນາະ ເປັນທາງອ້າຍເອກຢູ່ຝັ່ງໄທເນາະພີ່ນ້ອງເນາະ. ທາງອ້າຍເພິ່ນກໍໃຫ້ບ່າວໂຕນເປັນສະພານບຸນນີ້ກໍຫຼາຍລອບເຕີບແລ້ວເນາະ. ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເອກຫຼາຍໆເນາະ ທີ່ໄວ້ວາງໃຈໃຫ້ກັບທາງບ່າວໂຕນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວໃນຄັ້ງນີ້ ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ຈະເລີນໃນໜ້າທີ່ການງານເນາະ ເຮັງໆ ປັງໆ ລ່ຳໆ ລວຍໆ ໄດ້ເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ແບມືມາກໍຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍໃຫ້ມາພານ ມານຮ້າຍກໍຢ່າມາບຽດ ຂີ້ດຽດຈັ່ງໃດກໍຢ່າມາມີແຕ່ ມີມາໃກ້ແຕ່ເຈົ້າເດີເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ. ສາທຸເດີເນາະ. ເອົາ ຈຳນວນເງິນ 1 ລ້ານກັບ 5 ແສນກີບ ກໍແມ່ນຢູ່ໃນກະຕິກນີ້ແຫຼະພີ່ນ້ອງເອີຍ. ບ່າວໂຕນຊິເຊື່ອງໄວ້ໃນນີ້ໜ້ອຍໜຶ່ງເນາະ. ດຽວຊິເອົາໃຫ້ເພິ່ນ ໃຫ້ 1 ລ້ານກັບ 5 ແສນຢູ່ໃນນີ້ເນາະ. ພໍໄດ້ໃສ່ນ້ຳກ້ອນພີ່ນ້ອງເອີຍ ກິນນ້ຳເຢັນໆແດ່ຈັກໜ້ອຍໜຶ່ງເນາະ. ເອົາຍາມໃດລົດຊື້ນ້ຳກ້ອນມາ ໃສ່ກະຕິກ ບໍ່ມີກະຕິກໃສ່ພີ່ນ້ອງ. ເອົາ ມີແຕ່ເອົາເສຍໄປມອບໃຫ້ທາງນ້ອງເພິ່ນກ່ອນເນາະ ພໍໄດ້ໃສ່ນ້ຳເຢັນກິນເນາະ ຍາມຊ່າງເພິ່ນມາເຮັດວຽກເຮັດງານນັ້ນແຫຼະພີ່ນ້ອງ ຫຼືວ່າໄປໄຮ່ໄປສວນເນາະ ໄປເສຍຫຍ້າມັນບໍ່ ຊື້ນ້ຳປ້ອນມາໃສ່ນີ້ກໍຢູ່ໄດ້ດົນຢູ່ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນ ແລ້ວຖາມເບິ່ງນ້ອງເພິ່ນກ່ອນ ວ່າຊ່າງເພິ່ນວ່າແນວໃດ. ເຫັນແຕ່ວ່າເພິ່ນເວົ້າວ່າຊິຢຸດສອງມື້ໄດ໋ພີ່ນ້ອງເອີຍ ມື້ອື່ນກັບມື້ຮື ເພາະວ່າທາງພໍ່ຊ່າງເພິ່ນ ຜູ້ເພິ່ນເປັນຫົວໜ້າທີມນະ ເພິ່ນເປັນນາຍບ້ານ ແລ້ວເພິ່ນຊິລົງໄປລວມ ລົງໄປປະຊຸມວຽກຂອງເພິ່ນນັ້ນແຫຼະພີ່ນ້ອງເນາະ ແລ້ວກໍເລີຍຂໍຢຸດຈັກສອງມື້ວ່າຊັ້ນ. ມາກໍວ່າເຂົ້າການກໍແມ່ນຕຽມຊິໄດ້ບາກບ່າເສົານີ້ແຫຼະພີ່ນ້ອງເອີຍ. ດຽວເບິ່ງນຳກັນເນາະພີ່ນ້ອງເນາະ. ແຕ່ກ່ອນອື່ນຊິເອົາກະຕິກນີ້ໄປໃຫ້ນ້ອງເພິ່ນກ່ອນ ເພິ່ນບໍ່ໄດ້ຮູ້ເດ້ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນ. ເຫັນໂຄ້ງໂກ້ຍຢູ່ ຈັກແມ່ນເພິ່ນເຮັດໄປສັງນະ. ໄປ ຮຶບ ຂົນໄປໃສເດ້ເຮີ້ຍບາດນີ້. ຂົນໄປໃສ່ປ່າມັນພຸ້ນນະເຮີ້ຍ ຂົນໄປໃສ່ປ່າມັນພຸ້ນນະ. ບໍ່ໄຫວ ນີ້ຊິຖົມບ່ອນນີ້ ຖົມບ່ອນນີ້ບໍ່? ແມ່ນ. ເອີ ຄືຢູ່ຫັ້ນນະ ເອົາໄດ້ໂລດ ຂີ່ລົດຜ່ານໄປພະລາດເຕີ ພະລາດເຕີນ. ແມ່ນ. ໂພດໂພພີ່ນ້ອງເອີຍ. ເຂົາເຈົ້າຫັ້ນໄວ້ຕົ້ນນີ້ຕົ້ນຈຸອ້າຍນີ້ແຫຼະ. ເອີ ເປື້ອນເບິດ ເຂົາເຈົ້າຫັ້ນ ເຂົາເຈົ້າໄປສວນ. ມັນມີທາງລັດລົງໄປນີ້ ແລ້ວກໍຊັດໃສ່ພຸ້ນເດ້ພີ່ນ້ອງ ພຸ້ນ ຫວ່າງລົດນັ້ນຂີ່ຜ່ານມາພຸ້ນນະ ພຸ້ນນະ. ມັນມີທາງອ້ອມເຮືອນຫຼັງງາມໆນີ້ລົງໄປນຳແດ່ໜ້ອຍໜຶ່ງ. ຖ້າວ່າຊິຂຶ້ນມາທາງນີ້ກໍໄດ້ຢູ່ ທາງນີ້ແຮງໜັກ ທາງນີ້ກໍໄດ້. ແມ່ນ. ຂຶ້ນມາຍາມໃດ ຂຶ້ນມາມື້ເຊົ້ານີ້ ອັນ ເອົານ້ຳກ້ອນຂຶ້ນມານັ້ນ ເກືອບລົ້ມ ເກືອບລົ້ມ. ບໍ່ແມ່ນຫຍັງດອກພີ່ນ້ອງ ກໍມັນມື່ນ. ສະບາຍດີເດີ ສະບາຍດີ ສະບາຍດີ. ເອົາ ນີ້ໄມ້ອ້າຍນີ້. ໂອເຄ ຊ່າງເພິ່ນໄປທາງໃດ ເມືອແລ້ວບໍ່? ເມືອແລ້ວ. ຄືເມືອໄວແທ້ເຮີ້ຍ? ອ້າວ ກໍອ້າຍເພິ່ນກົບໄມ້ກົບຕອກເບິດແລ້ວເດ້. ແລ້ວບໍ່ລະຕິ? ແມ່ນ. ຢ້ານວ່າເພິ່ນບາກບ່າສົງບ່າເສົາໄວ້ຖ້າ. ອໍ ຍັງ ຖ້າມື້ວັນຈັນອີກ. ຖ້າວັນຈັນພຸ້ນ. ໂດຍ. ເອີ ຢ້ານວ່າມີເວລາແລ້ວ ຢ້ານວ່າເພິ່ນກົບໄມ້ ບໍ່ແມ່ນ ອັນບາກບ່າເສົາວັດແທກອີ່ຫຍັງ ອໍ ຖາກໄວ້. ຍັງ ເພິ່ນບອກວ່າຄາວຽກມື້ອື່ນ. ມື້ອື່ນຄາວຽກ. ໂດຍ. ສະແດງວ່າມື້ອື່ນນີ້ 10 ເທົ່າໃດພີ່ນ້ອງ? ແມ່ນເພິ່ນບໍ່ໄດ້ມາສອງມື້ເນາະ. ໂດຍ. ຕາມທີ່ເພິ່ນເວົ້າມື້ເຊົ້ານີ້ເນາະ. ແມ່ນ. ເອົາ ຮ່ວມດ້ວຍຊ່ວຍກັນ. ເອີ ນີ້ກໍນ້ອງສາວເພິ່ນພີ່ນ້ອງເອີຍ. ໂດຍ. ເອິບ ຢູ່ໝ່ອງນີ້ບໍ່? ແມ່ນ. ວ້າຍ ເອີຍ ນັ້ນ ນັ້ນ. ເກືອບແລ້ວ. ມັນຊິບໍ່ໜັກກວ່າເກົ່າບໍ່ ປັອບ? ຊິບໍ່ປານໃດຕິ? ແມ່ນ. ເອີ ເລີະ ເອີຍ ກໍເຂົາເຈົ້າບອກວ່າໃຫ້ຖົມແດ່ ເຮົາກໍເລີຍຖົມ. ເອີ ດີແລ້ວ ດີແລ້ວ. ຖ້າວ່າເຈົ້າເຜົາຖ່ານ ຍັງວ່າພໍໄດ້ໃຫ້ເຈົ້າອັນເອົາໄປເຜົາຖ່ານ. ບໍ່ມີໄມ້. ຮະ? ບໍ່ມີໄມ້ໃຫ້ເຜົາ. ບໍ່? ແມ່ນ. ນີ້ແຫຼ້ວ ເສົາເຮືອນນີ້ແຫຼ້ວ. ຮະ? ນີ້ ນີ້. ເວົ້າ ບໍ່ ເສົາເຮືອນເກົ່າຫັ້ນເດ້. ອໍ ເອີ ເຈົ້າເນາະ ເຂົາເຈົ້າກໍບໍ່ໄດ້ອັນນັ້ນຖ່ານດອກ. ຫາຍາກແທ້ ໄມ້ກໍໄດ້ ເຜົານີ້ ຫ້ວຍ ພໍໄດ້ອັນໃຊ້ໄດ້ສອຍເງິນໄດ້ນະ. ໂດຍ. ເອີ ດຽວນີ້ຫັ້ນ ຄູ່ມື້ນີ້ກະຖ່ານກະແພງ. ສອບເທົ່າໃດຢູ່ພີ້? 45 ບໍ່? 45 ພັນ. ໂດຍ ໄດ້ບໍ່ 50 ປະມານຫັ້ນແຫຼະ. ຂ້ອຍບໍ່ຮູ້ ຂ້ອຍບໍ່ເຄີຍຊື້. ແນ່ນອນຢູ່ພີ້ນະ. ໂດຍ ຄັນຢູ່ທາງບ້ານກະເທົ່າໃດ? ສອບໃຫຍ່ບໍ່? ກະສອບ ຢູ່ພີ້ນະ ກະສອບກາງນັ້ນແຫຼະເນາະ. ສອບກາງ ໄດ້ປະມານສ່ຳນີ້ບໍ່? ເອີ ອັນໂຕນ້ອຍໆ ອັນໂຕນັ້ນບໍ່ຈັກ? ຄືຊິແມ່ນຢູ່. ກໍບໍ່ຕິຫຼອກພີ່ນ້ອງ. ໂດຍ ນີ້ວ່າໄດ້ ເພື່ອຊິໄດ້ຖ່ານມາໃຊ້ມາສອຍນີ້ກໍ ປາດໂທ້ ຍາກ. ແມ່ນ. ທັງໄປຕັດໄມ້ ທັງເອົາລົງເຕົາ ເອົາລ້ຽງໄມ້ກໍຕ້ອງລ້ຽງໃຫ້ງາມ ໆ ແລ້ວກໍຈູດ ຈູດເພື່ອເພິ່ນຊິໄໝ້ບາດນີ້ ເພື່ອເພິ່ນຊິເບິດ. ແມ່ນ. ໃຊ້ເວລາຢູ່. ຄັນເຕົາບັກໃຫຍ່ໆນີ້ກໍມີຄວາມສ່ຽງຫຼາຍ. ອັນເອົາລົງນີ້ ຫຼືວ່າຈູດນີ້ຍັງບໍ່ເທົ່າໃດດອກພີ່ນ້ອງເອີຍ. ແມ່ນ. ຄັນເບິ່ງບໍ່ດີຈັ່ງຊີ້ຫາ ບາງເທື່ອເຮົາຕື່ນມາຫັ້ນມອດເບິດກໍມີເດ້. ແມ່ນ. ລົບທີ່ມັນຊິແຮງ ມັນຊິມາໜັກຢູ່ຕົງນີ້ ຕົງທີ່ວ່າ ມີຢູ່ສອງຈຸດນະ ຕາມທີ່ບ່າວຕູນເຄີຍເຮັດມານະ. ໂດຍ. ອ້າຍເຄີຍເຮັດຢູ່ໃດ໋ ເປົ່າຖ່ານນີ້. ໂອ້ ທຸລະກິດມືດຜູ້ແຕ່ກ່ອນ ທຸລະກິດດຳ. ເອີຍ ມັນຊິຍາກຕົງທີ່ໄປຫາຕັດໄມ້ນີ້. ໂດຍ. ສອງມາແລ້ວມັນຊິລຳບາກຕົງທີ່ຍາມມັນເຜົາ ເຮົາເຜົາເບິດແຫຼະເນາະ ມັນເບິດຄວັນເບິດຫຍັງ ເຮົາໄປຂວັດມັນຂຶ້ນມານະ. ແມ່ນ. ປາດໂທ້ ເຫັນແຕ່ແຂ້ວ ເຫັນອັນຮູຫຼັງເຮົາສອງທໍ່ນີ້ ເບິດ ກໍວ່າປິດດີຢູ່ເດ້. ແມ່ນ. ປາດໂທ້ ພີ່ນ້ອງເອີຍ ເຮົາຫາຍໃຈອອກໃຈເຂົ້າແລ້ວມັນດູດຄວັນນັ້ນນະ. ແມ່ນ. ບອກຂໍໂທດນຳພີ່ນ້ອງເອີຍ ແບບວ່າທຳຄວາມສະອາດ ຫຼືເອົາອີ່ຫຍັງມາແຍ່ໃນຮູຫຼັງເຮົານີ້ ກໍບໍ່ໄດ້ ຄວັນ ຄວັນນັ້ນຂະມຸງ ມັນຄວັນດຳໆນັ້ນ. ແມ່ນ. ເຕັມຢູ່. ເພາະວ່າທາງເຮືອນໝູ່ຂ້ອຍນີ້ແມ່ນບໍ່ ແຕ່ກີ້ຂ້ອຍຍັງນ້ອຍ ຂ້ອຍຈື່ໄດ້ ເພິ່ນກໍເຮັດເຜົາຖ່ານນີ້ຄື ຢູ່ແຖວໆນີ້ນີ້ແຫຼະ ເພາະວ່າແຕ່ກີ້ຫັ້ນປ່າແຖວນີ້ຫັ້ນມີແຕ່ໄມ້ເດ້. ກໍໄດ້ວ່າ ໂອ້ຍ ວ່າ ເວົ້າຂໍໂທດນຳ ຄາກຂີ້ເທີອອກມານີ້ ມີແຕ່ຄວັນຖ່ານ ແມ່ນ ດຳອຸ້ມທຸ່ມຢູ່ ຄາກນ້ຳລາຍອອກມານີ້ ຈະມູກໄຫຼນີ້ ມັນເຂົ້າເບິດເດ້ ເຮົາຫາຍໃຈອອກໃຈເຂົ້ານະ. ແມ່ນ. ມັນດຶງດູດເອົານະ ເພາະວ່າຄວັນນັ້ນ ອັນນີ້ນະພີ່ນ້ອງເອີຍ ຄວັນຖ່ານນະ ດຳຕຸອຸ້ມຕຸ່ມຢູ່. ໂອ້ ອັນຕະລາຍແຮງ. ແມ່ນ. ເອີ ເອົາ ມັນໄດ້ພະລາດໄດ້ເລີຍຢູ່ນີ້ ເຕີນ ເຕີນໄປບໍ່? ໂດຍ. ເອີ ດຽວໄປແລ້ວ ອ້າຍຊິຂີ່ທົດສອບເບິ່ງດອກ. ລົມຈົມ. ເອີ ບໍ່ຈົມດອກ. ໂອເຄ. ຈົມແນ່ນອນ ຂະໜາດຂ້ອຍຢຽບກໍຍັງຈົມແລ້ວ. ຊິ ຢ່າງໜ້ອຍກໍມັນຍັງບໍ່ມີອັນຂີ້ດິນປານໃດຕົວະ. ໂດຍ. ຍັງຄາອັນຂີ້ເລື່ອຍຢູ່. ເກີບກໍພໍເກີບ. ຮະ? ພລິກຕະຫຼອດເລີຍ. ມັນເປັນຫຍັງ? ສູງ. ມັນສູງ. ສູງໂພດ. ບໍ່ ໂວ້ ເກີບໃໝ່ບໍ່ນີ້? ແມ່ນ. ເອີ ລືມເບິ່ງເລີຍນີ້ເນາະ ເນາະ. ເກີບໃໝ່. ໂອ້ ຄູ່ເທົ່າໃດນະ? 120,000. ຄູ່ 120,000. ໂດຍ. ລືມເບິ່ງເດ້ນີ້ນະ ຫາກແຕ່ວ່ານານຂາດໄດ໋ລຸ້ນນີ້ນະ. ແມ່ນ. ຍອມຮັບຢູ່ ຊື້ເດີ ຊື້ຄັ້ງໜຶ່ງກໍຖືວ່າຄຸ້ມເລີຍເດ້. ເຮົາໃສ່ແບບ ຄັນເຮົາໃສ່ແບບປົກກະຕິລະຊິເປັນປີພຸ້ນ ເພາະວ່າຂ້ອຍໄປໄຮ່ໄປສວນ ລະຂ້ອຍຊິເອົາເກີບອັນໜຶ່ງແມ່ນບໍ່? ເກີບໂບກ ເຂົາເອີ້ນເກີບຫຍັງກໍ? ເອີ ເກີບຕຸບເກີບໂບກແມ່ນບໍ່? ໂດຍ. ແມ່ນໆ. ຂ້ອຍໃສ່ເກີບໂຕຫັ້ນ ລະເກີບໂຕນີ້ຊິໃສ່ແບບຢູ່ເຮືອນຊື່ໆ ລະຊິຢູ່ດົນນານ. ເອີ ອັນນີ້ກໍຄືກັນນີ້ ເວົ້າຂໍໂທດນຳພີ່ນ້ອງ. ໂດຍ. ນີ້ອີແຕະບໍ່ຕູນນີ້ ໂອ້ຍ ໃສ່ໄປໂລດ ຈົນນັ້ນຮອຍລຶບນີ້ກໍຍັງບໍ່ຂາດ. ແມ່ນ. ຖືວ່າທົນຢູ່ໃດ໋ ຍອມຮັບຢູ່. ຄືກັບຄູ່ໜຶ່ງຫັ້ນເດ້ ຂ້ອຍໃສ່ຄູ່ໂຕຫັ້ນນະ ກໍເຄິ່ງປີນີ້ແລ້ວ. ບໍ່ ແມ່ນ ກໍຍັງບໍ່ຂາດຄືເກົ່າ. ທົນ ທົນເນາະ. ແມ່ນ. ມັນຕ້ອງຫາຊື້ແນວນີ້ ມັນຈັ່ງຊິນັ້ນ ຄຸ້ມ ຄຸ້ມ ໃຫ້ມັນເສຍກັບເງິນເຮົາເສຍໄປແດ່. ແມ່ນ. ໃຫ້ມັນຄຸ້ມຫັ້ນນະ ແມ່ນ ຄຸ້ມຄ່າກັບເງິນເຮົາເສຍໄປຫັ້ນນະ. ຄັກຢູ່. ໂດຍ. ເວົ້າເຖິງແບບຄວາມແຂງແຮງ ຄວາມທົນທານນະ. ແມ່ນ. ງາມຢູ່ນີ້ກະ. ໂດຍ. ເນາະ. ຄວາມງາມບໍ່ປານໃດ ຄວາມສູງນີ້ຂ້ອຍຢາກໄດ້. ເອີ ເນາະ ເຮີ້ຍ ຈັກເຊັນຫັ້ນນະ? ບໍ່ຮູ້ຄືກັນ ແຕ່ວ່າ ໂອ້ໂຫ ນີ້ ເບິ່ງ ກະດິກກະດີນີ້ໄດ້ຢູ່ 5 ເຊັນ. ເອີ 5 ເຊັນພໍດີ. ໂດຍ. ເອີ ຖົມໄວ້ນຳເນາະ. ແມ່ເຈົ້າໄປໃສຊະ? ອໍ ທາງແມ່ຫັ້ນຢູ່ເຮືອນນ້າບ່າວຫັ້ນບໍ່ຈັກ. ເອີ ເທລົງໄປນຳ. ແປະ ແກະແປະ ແກະ ແກະແປະ ເຫັນບໍ່? ນັ້ນ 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 ຂີ້ຕົມເດ້ ກໍຊິວ່າ. ແມ່ນ. ເອົາ ມີແຕ່ວ່າ ອັນນັ້ນ ເນາະ ພອນນະ ເຫັນພີ່ນ້ອງເພິ່ນວ່າມື້ດີນີ້ແມ່ນມື້ວັນພະຫັດເດີວ່າຊັ້ນ. ໂດຍ. ເອີ ຫາກແຕ່ວ່າບໍ່ຮູ້ວ່າເຈົ້າໄດ້ຄຸຍກັບແມ່ວ່າມື້ໃດແບບໃດກໍຍັງບໍ່ທັນ. ມື້ວັນພະຫັດ ມື້ວັນທິດໜ້ານະບໍ່? ທິດໜ້າບໍ່? ແມ່ນ. ເຫັນ FC ເພິ່ນຄອມເມັນບອກໄດ໋. ໂດຍ. ແຕ່ວ່າເຈົ້ານະຫາກັນເອົາເອງ ຄືວ່າຫັ້ນແຫຼະ. ບໍ່ຮູ້ ເຮົາຖາມອາຈານລາວ ນະ. ເຮົາບໍ່ຮູ້ ເຮົາຖາມອາຈານລາວ. ຖາມອາຈານລາວກໍຄືກັນຫັ້ນແຫຼະ ອາຈານລາວກໍ ມັນກໍຕ້ອງ ຫຼັກໆເລີຍກໍແມ່ນແຕ່ເຈົ້ານີ້ແຫຼະ. ຂ້ອຍບໍ່ຮູ້ເລີຍ. ແມ່ເຈົ້າ ທີ່ແບບວ່າຫາມື້ງາມຍາມດີແຫຼະ ເພິ່ນເຫັນດີນຳມື້ໃດຈັ່ງຊີ້ນະ. ອໍ ໂດຍ ທັງແມ່ຂ້ອຍກໍບໍ່ຮູ້ຄືກັນ. ມີແຕ່ຄົນບໍ່ຮູ້ ເຮົາບໍ່ຮູ້. ຈັກຊິໄປຫາຢູ່ໃສ ກໍເລີຍ ຕາຍລະບາດນີ້ເນາະ ຖາມທາງອາຈານລາວ ອາຈານລາວເພິ່ນບອກ. ແຕ່ກະຖາມອີກແມ່ອີກເທື່ອໜຶ່ງວ່າຊິເອົາທາງອາຈານລາວບອກບໍ່ ຫຼືວ່າແນວໃດ. ຄັນແມ່ຫັ້ນມີມື້ງາມຍາມດີກະບອກຂ້ອຍກໍໄດ້ ດຽວຂ້ອຍຊິບອກທາງທີມງານ. ບໍ່ແມ່ນຫຍັງ ຖ້າວ່າຖ້າເຈົ້າຫາແລ້ວແມ່ເຈົ້າ ມື້ນີ້ແຫຼະ ມື້ງາມຍາມດີ ຍົກຍໍ ໂດຍ ໜຶ່ງມາເຈົ້າກໍຊິໄດ້ຮູ້ໄດ້ວ່າ ອີກມື້ສອງມື້ຂ້າງໜ້ານີ້ແມ່ນຍົກຍໍເຮືອນ. ໂດຍ ແລ້ວເຈົ້າກໍຕ້ອງກະກຽມຕຽມ ແມ່ນ ຕຽມໄວ້ຫັ້ນແຫຼະ. ໂດຍ ນູ້ນນີ້ນັ້ນ. ແມ່ນ ກັບເຂົ້າກັບນ້ຳ ຫຼືວ່າສູ່ທາງແຂກຄົນເພິ່ນມາຍົກຍໍເຮືອນນີ້ແຫຼະ. ໂດຍ ເຮົາກໍໄດ້ຕຽມຖືກ. ໂດຍ ຫັ້ນນະ ມັນສະດວກສະບາຍ. ໂດຍ ເຮົາຕຽມໄວ້ເນີ່ນໆ ເຮົາຕ້ອງເຮັດຫຍັງແດ່ ຕ້ອງໃຊ້ຫຍັງແດ່. ແມ່ນ ມີຢູ່ບໍ່ ໃສ່ເງິນໃສ່ຄຳນັ້ນນະ? ໃສ່ເງິນໃສ່ຄຳໃສ່ຫຍັງອະ? ເອົາແບບມັດໃສ່ເສົາເອກເສົາໂທເພິ່ນນັ້ນເດ້. ອໍ ບໍ່ມີກໍໄດ້. ບໍ່ມີກໍໄດ້ແມ່ນບໍ່? ແມ່ນ ເຮົາລະຍົກຍໍໄປເລີຍ. ໂດຍ ແນວນີ້ລະ. ໂດຍ ຄັບ ຖ້າວ່າເປັນໄປໄດ້ກໍຊື້ມາໃສ່. ໂດຍ ໃບຄູນໃບຍໍ. ໂດຍ ຍອດອ້ອຍ ຍອດກ້ວຍ. ບໍ່ໄດ້. ບໍ່ໄດ້ບໍ່? ແມ່ນ. ກະຍົກຍໍໄປແບບ ກະຍົກຍໍໄປເລີຍ ແບບບໍ່ໃສ່ຫຍັງ ແບບເປັນຮີດຮອງເຮົາແບບຫັ້ນຢູ່ແລ້ວ. ບໍ່? ໂດຍ. ຢ້ານວ່າເນາະ. ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ໃຫ້ນ້ອງເພິ່ນ ເດັກນ້ອຍເພິ່ນໄປກ່ອນ ພໍດີມັນສຽງມັນງຳ. ເຫັນບໍ່ FC ເພິ່ນຍັງວ່າ ໂອ້ຍ ເດັກນ້ອຍຢູ່ໃກ້ ເອົາໃຫ້ເພິ່ນໄປ ຈົມເບິດແລ້ວ ວ່າຊັ້ນ. ນີ້ ເພິ່ນໃຜທົດລອງນີ້? ເມື່ອກີ້ນີ້ໄດ້ລົດຜ່ານ ລົ້ມຈົມ ຕິບປຸ້ຍ. ແມ່ນ ຈົມນ້ຳ ຈົມນ້ຳໜອງ. ໂອ້ຍ ນັ້ນແຫຼະ ມີແຕ່ວ່າຄືເວົ້າຫັ້ນແຫຼະ ທັງນີ້ທັງນັ້ນກະຜູ້ເຈົ້າຂອງບ້ານນີ້ແຫຼະ ຫຼັກໆເລີຍ. ໂດຍ ກໍຄືເຈົ້າກັບແມ່ນີ້ແຫຼະ ຍາດຕິພີ່ນ້ອງນີ້ແຫຼະ ປຶກສາ ໂດຍ ຫາລືກັນ. ໂດຍ ວ່າແນວໃດແບບໃດ ມື້ງາມຍາມດີ ຊິຈັດແຈງແບບໃດກໍວ່າກັນ. ໂດຍ ຄຸຍກັນເບິ່ງ ຮອດມື້ຮອດຍາມມັນ ເຮົາກໍຈັ່ງຊິໄດ້ສຳບາຍ. ໂດຍ ຖ້າວ່າເຮົາໄປເອົາແບບປຶບປັບກະທັນຫັນໜ້ອຍໜຶ່ງ ອັນນີ້ກໍບໍ່ທັນ ບໍ່ທັນ ອັນນີ້ກໍບໍ່ທັນ. ແມ່ນ ຊິແລ່ນຫາຕາຕີໄປໄດ້ບາດນີ້ ກໍດີ. ເພາະສະນັ້ນແລ້ວ ອີ່ຫຍັງກໍຕາມແຕ່ ບໍ່ວ່າຊິເຮັດ ໂດຍ ອີ່ຫຍັງກໍຢ່າ. ໂດຍ ໃຫ້ເນີ່ນໆໄວ້ ເຮົາຮູ້ໄດ້ເດ້. ໂດຍ ມັນກໍສຳບາຍບາດ. ແມ່ນ ເຮົາກະກຽມໄວ້ກ່ອນ ແລ້ວຈຶ່ງຊິບໍ່ຍາກ. ຮອດມື້ມັນແລ້ວກໍແຂກຄົນເພິ່ນມາແລ້ວກໍ ແມ່ນ ພ້ອມ ຊຸມເລີຍ. ພ້ອມພຽງເຮງໜ້າກັນແລ້ວ ເອົາລະ ໂດຍ ຍົກຍໍ. ແມ່ນ ຈັ່ງຊັ້ນນະ. ໂດຍ ຫຼາຍເຕີບເນາະ. ປາດໂທ້ ຫຼາຍ ທຸ່ມກ່ອນເອົາໄມ້ໄຜ່ນຳ. ແມ່ນແດ່ເນາະ. ແຕ່ວ່າອັນນີ້ທຸ່ມນີ້ກ່ອນຈັກໜ້ອຍ ແລ້ວທຸ່ມກ່ອນເອົາໄມ້ອີກ. ໂອເຄ ໂອເຄເນາະ. ອ່ະ ພີ່ນ້ອງເອີຍ ຖືວ່າຊ່າງເພິ່ນກໍໄດ້ເມືອລະວ່າຊັ້ນ. ຖ້າວ່າຊິບາກກໍຄືຈັ່ງໃດຢູ່ວ່າຊັ້ນ ຢ້ານມັນບໍ່ດີກະເທີນ ມັນໂດດເນາະ ແມ່ນຢຸດນະ ຊິວ່າແລ້ວກໍໄດ້ ມື້ສອງມື້ນີ້ ຖ້າຊິມາແດ່ກໍແມ່ນພຸ້ນລະ ວັນອາທິດວັນຈັນພຸ້ນລະເນາະ. ໄປໃສ? ຮະ? ຊິໄປໃສ? ຊິໄປໃສ? ບໍ່ພື້ນຊ່າງ. ອໍ ໂດຍ. ເອົາພື້ນຊ່າງຫັ້ນແຫຼະ. ໃສ ເປັນอะไรກັນ ຖັງນ້ຳກ້ອນເຮົານະ? ອໍ ອັນມັນ ອັນນັ້ນລະບໍ່? ລະລາຍແລ້ວ? ບໍ່ຮູ້ຄືກັນ ອາດຊິຍັງ. ຢູ່ໃສຊະ? ຢູ່ເຮືອນນ້າບ່າວ ນ້າບ່າວເອົາໄປກິນ. ລະບ່າວເອົາໄປກິນ. ໂດຍ. ຊ່າງເພິ່ນໄດ້ກິນຢູ່ບໍ່? ກິນ. ກິນຢູ່. ແມ່ນ. ໄຄຢູ່ຊັ້ນເນາະ. ໄດ້ກິນໝົດແລ້ວ ທັງນ້ຳຫວານ ແຕ່ນີ້ລະເຂົາເຈົ້າກິນບໍ່ເບິດແມ່ນບໍ່? ນ້ຳກ້ອນຫັ້ນຍັງເຄິ່ງຕຸກ. ໂອ້ ແລ້ວເພິ່ນກໍເມືອ ແລ້ວເຮົາກໍເອົາໄປກິນ. ເພິ່ນ ມັນເກັບເຢັນໄດ້ດີຢູ່ບໍ່? ໂດຍ. ດີລະ ດີລະ ໂດຍ ເນາະ. ບໍ່ມີຈັກໜ່ວຍເລີຍບໍ່ ກະຕິກໃນເຮືອນນະ? ບໍ່ມີ. ຕິກແຊ່ນ້ຳຫັ້ນເດ້? ແມ່ນ. ບໍ່ໄດ້ເຄີຍຊື້ນ້ຳເຢັນມາແຊ່ກິນຈັກເທື່ອບໍ່? ບໍ່ເຄີຍ. ວ່າ ແຕ່ສ່ວນຫຼາຍລະຢືມກະຕິກນ້າບ່າວ. ບໍ່? ໂດຍ. ເຮົາຫັ້ນບໍ່ມີ. ແຕ່ໃດມາແຫຼະ? ໂດຍ. ຕາຍ. ບັດຍາມໄປໄຮ່ໄປສວນ ຍັງວ່າຖືກະຕິກໄປ ອັນຊື້ນ້ຳກ້ອນໃສ່ໄປແຊ່ເຢັນກິນຢູ່ພຸ້ນ. ໂອ້ຍ ຢູ່ເຮືອນກິນນ້ຳກ້ອນກໍຖືວ່າສະຫຼອງແລ້ວສຳລັບເຮົານະ. ບໍ່? ແມ່ນ. ຕາຍ ຊ່າງວ່າແທ້ພີ່ນ້ອງເອີຍ. ອີ່ຫຼີ. ມື້ຊື້ດິນນັ້ນບໍ່ ເຂົາເຈົ້າບອກວ່າເຮັດຫຍັງມື້ນີ້ ກິນສະຫຼອງ. ບໍ່ແມ່ນມື້ຊື້ດິນ ມື້ເຮັດຫຍັງເນາະ ຂ້ອຍລືມແລ້ວ. ເຂົາບອກວ່າເຮັດຫຍັງມື້ນີ້ຫັ້ນ ສະຫຼອງ ໄດ້ກິນນ້ຳເຢັນ. ປົກກະຕິແລ້ວເຮົາບໍ່ໄດ້ກິນ. ເພາະວ່າເຮົາບໍ່ມີເງິນເດ້. ກໍໄດ້ກິນແຕ່ແບບທຳມະດານີ້ແຫຼະ. ແມ່ນ ຄັນມີເງິນໄປຊື້ຂອງກິນກວ່າ ໃຜຊິໄປຊື້. ເອົາ ຢ້ານວ່າເມື່ອຍເນາະ. ເມື່ອຍກໍຢາກກິນແບບປາຫຼາຍກວ່າ. ຖົງສິບ ກິນປາ ຫຼືວ່າກິນຂອງແຊບນີ້ແຫຼະ. ເນາະ. ໂດຍ. ເອົາ ຕັກຂີ້ດິນຖ້າຈັກໜ້ອຍຊັ້ນເນາະ. ໂດຍ. ໄປພີ່ນ້ອງເອີຍ ນີ້ແຫຼະ. ໄຟເພິ່ນກໍຖອດແລ້ວບໍ່ລະ? ເພິ່ນຖອດແລ້ວບໍ່? ປັກໄຟເພິ່ນຕໍ່ວ່າແຕ່ເທິງເຮືອນນະ. ຍັງ. ຍັງຢູ່. ໂດຍ. ເພິ່ນເຮັດສຽບເປັນສະວິດບໍ່? ກະຕິກ ກະຕິກ ເອົາມາໃຫ້ເຮົາບໍ່? ເອົາໃຫ້ເຈົ້ານີ້ແຫຼະ. ແມ່ນບໍ່? ເອົາ ນັ່ງໆ ອີ່ຫຼີຕິ. ເອົາ ຊິຕົວະຫຍັງ? ເຈົ້າຈົ່ມວ່າບໍ່ມີກະຕິກ ເອົາ ຊື້ນ້ຳກ້ອນມາມື້ເຊົ້ານີ້ ເຈົ້າວ່າບໍ່ມີ. ໂດຍ. ກໍມີແຕ່ຊິເອົາອັນນີ້ແຫຼະໃຫ້ ຊື້ຕົວນີ້ແຫຼະມາໃຫ້. ໂອເຄ ພີ່ນ້ອງເອີຍ ມາ ເອົາ ອ້າຍມີກະຕິກໃໝ່ແລ້ວ ໄດ້ໃສ່ນ້ຳກ້ອນ. ອັນນີ້ເອົາໄວ້ນີ້ແຫຼະ ໄວ້ໃສ່ນ້ຳກ້ອນເດີ. ເວລາ ກະດົນເນາະ. ເວລາອັນເຮົາ ບາງເທື່ອທາງທີມງານເຂົ້າມາ ເພິ່ນຊື້ນ້ຳກ້ອນ ຫຼືວ່ານ້ຳ ຄືອ້າຍຊື້ມາມື້ເຊົ້າຫັ້ນແຫຼະ ກໍໄວ້ໃສ່ນີ້ແຫຼະ ພໍໄດ້ແຊ່ໃຫ້ຊ່າງເພິ່ນກິນ. ໂດຍ. ຫຼືວ່າວິດເຮັດເຮືອນເຈົ້າກໍຍັງໄດ້ໃຊ້ຕໍ່ໄປຫັ້ນນະ. ແມ່ນ. ຫຼືວ່າຄືອ້າຍເວົ້າຫັ້ນແຫຼະ ອອກໄປໄຮ່ໄປສວນກໍຊື້ເອົາຈັກ 5 ຈັກ 10 ພັນໃສ່ນີ້ ກໍແຊ່ນ້ຳເຢັນໄປກິນໂລດ. ແມ່ນ. ມັນຈັ່ງຈະໄດ້ມີແຮງ. ໂດຍ. ເດີ ກະຕິກ ໂຕຮູ້ບໍ່ເທົ່າໃດນີ້? ບໍ່ຮູ້. ແສນໜຶ່ງພຸ້ນໃດນີ້ນະ. ຮະ? ແສນໜຶ່ງພຸ້ນໃດນີ້ນະ. ກະແພງກະສົມຄວນຢູ່ເນາະ. ຈັ່ງວ່ານີ້ແຫຼະ ເພາະວ່າມັນເກັບ ຄວາມເຢັນ. ແມ່ນ ເກັບຄວາມເຢັນ. ນີ້ແຫຼະ ພໍດີງາມພີ່ນ້ອງເອີຍ. ໂດຍ. ເນາະ. ເວລາເຮົາສະພາຍໄປຕຶກຕັກຕຶກຕັກ ຫິ້ວສອດໄປຊີ້ກໍໄດ້. ແມ່ນ. ມັນຊິບໍ່ໄດ້ໄປຂາຍກະແລັມຊິບໍ່ເຮີ້ຍ? ຂາຍກະແລັມກໍດີເນາະ. ຄັນເຮົາມີລົດນີ້ຄືກັບໜ້າຮ້ອນແບບຕອນ ແມ່ນ ເຮົາໄປຂາຍເລາະຂາຍກະແລັມຈັ່ງຊີ້ຫັ້ນ ມັນກໍໄດ້ເງິນຢູ່ເດ້ ເຮົາມີລົດ. ແມ່ນ. ແມ່ນ. ເຈົ້າເຮັດເປັນບໍ່? ເປັນ. ບໍ່ເປັນ ຊື້ເອົາ ແຕ່ວ່າແບບເຮົາຂາຍຫັ້ນຊິໄດ້ສ່ຳກັນກັບຕົ້ນທຶນເຮົາເລີຍ ເພາະວ່າກໍບໍ່ແພງ 2000 3000 ຊີ້. ອໍ ແບບວ່າເຮົາໄປຮັບມາຕໍ່. ໂດຍ. ແລ້ວໄປຂາຍບັດນີ້. ໂດຍ. ເຄີຍຢູ່ບໍ່? ເຄີຍຂາຍຢູ່ບໍ່? ແຕ່ກີ້ເຄີຍຢູ່ ພໍຢູ່ໃນບ້ານນີ້ເຮົາມີລົດ. ພໍເຫັນນ້າບ່າວໄປ ແຕ່ດົນແລ້ວ ເຫັນນ້າບ່າວໄປຕະຫຼາດແມ່ນບໍ່? ເພາະວ່າເຮົາມັກກິນເດ້. ຮູ້ສຶກວ່າແຊບ ໂຕຫັ້ນ ເຮົາຢາກລອງຂາຍ ເຮົາຂາຍເບິດຢູ່ ແຕ່ກໍຂາຍຢູ່ໃນບ້ານກໍຄືເກົ່າ. ເພາະວ່າຊ່ວງໜ້າຮ້ອນນີ້ ໃຜໆກໍຢາກກິນເຢັນໆຫວານໆນັ້ນນະພີ່ນ້ອງ. ແມ່ນ. ກໍເຫັນດີນຳໄດ໋. ໂດຍ. ຖ້າວ່າຈິດໃຈມັກຢາກຄ້າຢາກຂາຍຈັ່ງຊີ້ນະ. ໂດຍ. ເຫັນບໍ່ ກະແລັມໂຕນ້ອຍໆ. ອັນກົມໆນັ້ນເນາະ. ແມ່ນ. ໂຕນັ້ນກໍແຊບຄືກັນໄດ໋. ເອົ້າ ມີແຕ່ເອົາໄວ້ໃຊ້ໄວ້ສອຍເດີ. ໂດຍ. ເອົາໄວ້ນີ້ແຫຼະ ໃສ່ນ້ຳກົງນ້ຳກ້ອນນີ້ແຫຼະ. ເປັນຫຍັງດອກເນາະ ຊື້ມາໄວ້ໃຫ້. ຍີ່ຫໍ້ຫຍັງ? ບໍ່ຮູ້ຄືກັນ ອ່ານໃຫ້ຟັງ. ໂອ້ ຂອງຫວຽດ. ມັນຊິຕຳຕາຍແຫຼະ ມັນໃຫ້ອ້າຍອ່ານກໍໄດ້. ຫວຽດບໍ່? ຈັກຂອງຫວຽດ ຈັກຂອງລາວ ຈັກຂອງໄທແຫຼະ. ໂດຍ. ເຈົ້າວ່າກ້າວ່າເບິດບໍ່ນີ້ ອັນນ້ຳກ້ອນຊ່ຳອ້າຍຊື້ມາມື້ເຊົ້ານີ້? ໂອ້ຍ ເບິດ. ຂ້າງໃນມັນກວ້າງ ຄັນກວ້າງຢູ່ວ່າ ເບິ່ງດູ ອ້າຍບໍ່ໄດ້ນັ້ນແຫຼະ. ເອົ້າ ຄືມີກ່ອງຕົວໃໝ່. ທົດສອບໄປຊື່. ຄືມີເງິນ ເງິນໄທເດ້. ໂອ້ຍ ມັນບໍ່ແມ່ນນັ້ນ ເຈົ້າວ່າລາວລືມບໍ່ຈັກໜ່ວຍເນາະ. ແມ່ນ ແມ່ນບໍ່? ເຈົ້າຂອງຮ້ານລືມບໍ່ຈັກ. ເອົາ ແມ່ນເງິນອ້າຍບໍ່? ບໍ່ໄດ້ ອ້າຍມາກໍຍັງບໍ່ໄດ້ເປີດໄດ້ຫຍັງໄດ້ນີ້ນະ. ອັນຍັງບໍ່ໄດ້ເປີດ ຍັງບໍ່ໄດ້ເຮັດຫຍັງຢູ່. ເຈົ້າວ່າເງິນເຈົ້າຂອງຮ້ານເພິ່ນບໍ່ຈັກ ຢ້ານກະຕິກ ຢ້ານນັ້ນ ໄປຄືນເຂົາເຈົ້າບໍ່? ລາງເທື່ອເພິ່ນເຊື່ອງຜົວເພິ່ນເດ້. ອໍ ໂດຍ ບໍ່ແມ່ນຜົວເພິ່ນເຊື່ອງ ເຊື່ອງເມຍເພິ່ນເດ້. ຈັ່ງວ່ານີ້ນະ ເນາະ ຢ້ານເມຍເພິ່ນອັນນັ້ນນະ ເຊື່ອງໄວ້ໃນກະຕິກ ເພິ່ນໄປລົງຂາຍໃຫ້ອ້າຍນີ້ ເບິ່ງນີ້ນະ. ໂດຍ ພິເສດແທ້ໃດ໋ນີ້ ມີແຕ່ຂີ້ຝຸ່ນເກາະອັນຖົງຢາງເພິ່ນນະ. ບໍ່ຫຼົບດິນເດີເນາະ. ດຽວລົງໄປ ດຽວອ້າຍຊິໄປຖາມເບິ່ງກ່ອນ. ໂດຍ ຢູ່ບ້ານດົງນີ້. ແມ່ນ ມື້ຫັ້ນຄືກັນ ຂ້ອຍໄປຊາຍແດນກັບນ້ອງເມຍຫັ້ນ ບັນລົດຍິງແຕກແມ່ນບໍ່? ແລ້ວທີນີ້ເຮົາກໍໃສ່ໄມ້ລະ ຄົນຫວຽດຫັ້ນເພິ່ນຖອນເງິນບໍ່ເປັນ ເພາະວ່າເປັນລູກເພິ່ນເດ້. ເຮົາແບບ 70 ພັນບໍ່ ແລ້ວບັດນີ້ລະເຮົາໃຫ້ ແລ້ວເພິ່ນກໍໃຫ້ໃບແສນ ແລ້ວເພິ່ນຖອນໃຫ້ເຮົາຫັ້ນ 70 ພັນ ເພິ່ນເອົາແຕ່ 30. ເຮົາກໍໄປສົ່ງຄືນ. ເອົາ ເປັນການດີແລ້ວເນາະ. ໂດຍ ມັນຊື່ສັດແຫຼະພີ່ນ້ອງເອີຍ ມັນຈັ່ງອັນນັ້ນແດ່ ຈະເລີນແດ່ວ່າຊັ້ນຊະເນາະ. ບໍ່ຢ້ານບາບ. ແມ່ນ. ໂດຍ ອັນໂຕຊິກ້າເອົາຢູ່ບໍ່ຊັ້ນ? ກໍບໍ່ກ້າແລ້ວເນາະ ໃຫ້ນ້ອງອ້າຍນີ້ແຫຼະ. ມີແຕ່ຊິໄປຖາມເພິ່ນກ່ອນເທົ່ານັ້ນແຫຼະເດີ. ໂດຍ ມີແຕ່ເຮົາເອົາ ໃຫ້ຝາກໄວ້ໃຫ້ກ່ອນ. ເອົາຝາກໃຫ້ຂ້ອຍຈັກໜ້ອຍ ຂ້ອຍກໍໃຊ້ເບິດ. ອັນແລ້ວແຕ່ໂຕ ຈະວ່າເປັນເງິນເພິ່ນ ໂຕກໍເປັນໜີ້ເພິ່ນ ຊິຍາກຫຍັງ ແມ່ນບໍ່ລະ? ຝາກໄວ້ຢູ່ນີ້ກ່ອນ. ເອົາໄປໂລດແລ້ວ. ມັນງ່າຍກໍບໍ່ໄດ້ແມ່ນເນາະ ມີແຕ່ຊິໄປຖາມເບິ່ງກ່ອນແຫຼະ. ໂດຍ ເບິ່ງດູເທົ່າໃດນີ້. ຈັບ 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 ຊິໄດ້ລາຍ ມີລາຍມື. ໂອ້ຍ ບໍ່ຈັບໄດ້ ເນາະ ຊິໄດ້ມີລາຍມືອ້າຍນຳວ່າຊັ້ນ. ແປດ ເກົ້າ ເກົ້າບໍ່ 10 ຕົວເນາະ. ຈັ່ງແລ້ວກໍໄລ່ເບິ່ງແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຕົວນີ້ອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຕົວນີ້ຫົກ. ກໍດຶງຕົວນັ້ນມາໃສ່ນີ້ ມັນຮອດລ້ານເດ້. ເງິນເຂົາເຈົ້າເດ້. ເຂົາເຈົ້າຊິວ່າເຮົາຈັບ ຈັກໜ້ອຍເຮົາວ່າເຮົາເອົາແລ້ວວ່າ. ຢ່າແລ້ວ ໄປຕວດ DNA ມີແຕ່ລາຍນິ້ວມືໂຕແລ້ວບາດນີ້. ອ້າຍບໍ່ມີໄດ໋. ບໍ່ ເອົາແລ້ວ ຄືວ່າບໍ່ຈັບນຳກັນ. ບໍ່ຮູ້ນຳແຫຼະເນາະ. ໄປ ເທົ່າໃດບາດ? ໜຶ່ງ ສອງ ສາມ ສີ່ ຍັງເຫຼືອຫ້າ. 1 ລ້ານກັບ 5 ແສນ. ໂດຍ ເອົາ ແລ້ວຈັ່ງວ່າກັນຊະ ມີແຕ່ວ່າອ້າຍຝາກໄວ້ນຳໂຕກ່ອນ. ດຽວອ້າຍຊິລົງໄປຖາມມັນກ່ອນວ່າກະຕິກນີ້ມັນກະຕິກພິເສດເດ້ນີ້ ເປີດມາຈັ່ງວ່າມີເງິນໂລດ. ແມ່ນ ທັງມີເງິນ ມີຫຍັງກໍ ເນາະ ມີໃບ. ຢ້ານລາວຈັບກະຕິກຜິດແຫຼະ ໃຫ້ອ້າຍນີ້ເບິ່ງຄັກແລ້ວ. ແມ່ນ ຢ້ານເຊື່ອງເມຍໄວ້ແຫຼະ ບັດນີ້ແຫຼະ ລູກຄ້າໄປຖາມຊື້ ພັດເອົາອອກໄປຂາຍຊະບາດ. ລືມ ຢ້ານເມຍເພິ່ນເອົາມາຂາຍ. ແມ່ນອີ່ຫຼີເດ້ ຫັ້ນໄປລົງຈັບແລ້ວ ໂອ້ໂກຍ. ເປັນຫຍັງ? ມີລາຍນິ້ວມືແຫຼະ. ແມ່ນເນາະ ດີໃຈເດ້. ໂອ້ຍ ຄັນເຂົາເຈົ້າຈັບເຮົາກໍຕ້ອງຈັບອ້າຍນຳ. ນີ້ເດ້ ເມື່ອຍເດ້. ໂອ້ຍ ແລກກັນຊິເປັນຫຍັງເຮີ້ຍ ເງິນໃບນີ້. ປ່ຽນເອົາຊິເປັນຫຍັງ ຈັ່ງບໍ່ມີລາຍນິ້ວມືອ້າຍ. ເງິນອ້າຍເດ້ ອັນອ້າຍປ່ຽນກໍຕ້ອງລາຍມືອ້າຍຄືເກົ່າ. ບໍ່ແລ້ວ ເຮົາກໍເອົາໃໝ່ແລ້ວເນາະ. ມັນມີໂຕທີ່ບໍ່ທັນໄດ້ບາຍກໍມີເດ້. ເອົາແລ້ວ ບັດນີ້ເຮົາຊິເຮັດແນວໃດ ມີແຕ່ເຮົາຜູ້ດຽວ. ເອົາ ເວົ້າຫຍອກກໍຊື່ ເວົ້ານົວຫຍອກນົວຫົວມ່ວນຊື່ດອກ. ໂດຍ ຈັບເອົາ ເປັນເງິນເຈົ້າຫັ້ນແຫຼະ. ເອົາແມ່ນບໍ່? ຂອບໃຈເດີ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍດີມີທາງອ້າຍເອກເພິ່ນນັ້ນແຫຼະ. ໂດຍ ພໍດີເພິ່ນໄດ້ຕິດຕໍ່ມາຫາອ້າຍລະມື້ເຊົ້ານີ້ ກໍວ່າ ໂດຍ ຝາກເງິນມາໃຫ້ເຈົ້າ ໂດຍ 2,500 ບາດ ແລ້ວພໍດີທາງອ້າຍກໍແລກເປັນກີບໃໝ່ ເຫຼືອຈາກຫັກຄ່າທຳນຽມ. ໂດຍ ກໍໄດ້ຢູ່ 1 ລ້ານກັບ 6 ແສນ. ໂດຍ ແລ້ວພໍດີອ້າຍເອົາແສນໜຶ່ງມາຊື້ກະຕິກນີ້ ໂດຍ ໃຫ້ໄວ້ໃຫ້ເຈົ້ານີ້ ຍັງເຫຼືອຢູ່ລ້ານ 5 ແສນ. ໂດຍ ກໍນີ້ແຫຼະ ໄວ້ໃຊ້ໄວ້ສອຍ ຫຼືວ່າໄວ້ຊື້ແນວຢາກແນວກິນ ບາງເທື່ອຜູ້ເພິ່ນມາເຮັດໂນ່ນເຮັດນີ້ ກໍອີ່ຫຍັງກໍແລ້ວແຕ່ເຈົ້າແຫຼະ. ໂດຍ ມອບໃຫ້ເຈົ້າແຫຼະ. ເຂົາບໍ່ໄດ້ສົມທົບເພື່ອນບໍ່? ບໍ່ ບໍ່ໄດ້ສົມທົບເພື່ອນ. ໂດຍ ເປັນອ້າຍເພິ່ນ ຈຸດປະສົງຂອງອ້າຍເພິ່ນນະ ກໍວ່າຢາກຝາກມາໃຫ້ເຈົ້າ ແຮ່ຕົນ ໂດຍ ແຮ່ໂຕໄວ້. ໂດຍ ນະ ຖ້າວ່າອ້າຍເພິ່ນວ່າ ເອົາ ສົມທົບເພື່ອນ ອ້າຍກໍຊິມາແຈ້ງຊື່ໆ ໂດຍ ໃຫ້ຮູ້ນຳ ແລ້ວກໍຊິໄວ້ຊື້ເຄື່ອງໃສ່ເຮືອນເຈົ້າ. ໂດຍ ຫັ້ນນະ ເບິດຊ່ຳນັ້ນ. ໂດຍ ກໍມີແຕ່ເອົາໄວ້ນີ້ແຫຼະ. ໂດຍ ຊື້ເຂົ້າຊື້ນ້ຳ ຫຼືອີ່ຫຍັງກໍແລ້ວແຕ່ເຈົ້າ ເກືອ ປິກ ແປ້ງນົວ. ໂດຍ ຈັດແຈງບໍລິຫານເອົາເດີ. ໂດຍ ເອົາ ກໍມີແຕ່ວ່າກ່ອນຈົບຄລິບ ກໍມີແຕ່ຢາກໃຫ້ທາງນ້ອງຂອບບຸນຂອບຄຸນທາງອ້າຍເພິ່ນແດ່ເດີ ໂດຍ ທີ່ໄດ້ຊົດໄດ້ຊ່ອຍກັນຫຼາຍໆຄັ້ງແຫຼະເນາະ. ໂດຍ ອ້າຍເອກເນາະ. ໂດຍ ເອົາ ຂອບບຸນຂອບຄຸນທາງອ້າຍເອກຫຼາຍໆເດີ ທີ່ໄດ້ຊົດຊ່ອຍນ້ອງ. ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ພະເຈົ້າອວຍພອນ. ສາທຸ ສາທຸເນາະ. ເອົາ ທາງບ່າວຕູນກໍໃນນາມຕາງໜ້າເປັນສະພານບຸນໃຫ້ກັບທາງອ້າຍເພິ່ນເນາະ ໂດຍ ໃນຮອບນີ້ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງ ໂດຍ ສຸຂະພາບຮ່າງກາຍແຂງແຮງເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ໂດຍ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ ໂດຍ ຂໍໃຫ້ເຮັງໆປັງໆ ລ່ຳໆລວຍໆ ໂດຍ ເນາະ. ວັນທີ 16 ຊ້ຳມື້ນີ້ ສ່ຽງເດີພີ່ນ້ອງເດີເນາະ ໂດຍ ສ່ຽງເຮັດຫຍັງ? ເອົາ ຊື້ເລກເດ້. ເອົາ ສາທຸເດີ ໂດຍ ເນາະ ດີໃຈນຳນ້ອງເພິ່ນຫຼາຍໆ ໂດຍ ເນາະ. ໄປ ມີແຕ່ມອບສິ່ງນີ້ໃຫ້ແລ້ວກໍໄວ້ນີ້ແຫຼະ ໂດຍ ໄວ້ໃຊ້ໄວ້ສອຍໃຫ້ມັນເປັນປະໂຫຍດນັ້ນແຫຼະເດີ ໂດຍ ຂອບໃຈອ້າຍນຳເດີ ໂດຍ ໂດຍ ໄດ້ຍິນຂ່າວວ່າຊິເມືອບໍ່? ຮະ? ເມືອມື້ນີ້ບໍ່? ກໍຈັ່ງວ່ານີ້ແຫຼະ ຟັງເບິ່ງກ່ອນ ໂດຍ ຈະເມືອແລ້ວຊິເຮັດຫຍັງ? ຊິອວຍພອນໃຫ້ ກໍຟັງເບິ່ງ ໂດຍ ຄັນອ້າຍຊິເມືອກໍຂໍໃຫ້ອ້າຍເດີນທາງປອດໄພເດີ ສາທຸ ສາທຸ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ ສາທຸ ຂໍໃຫ້ພະເຈົ້າອວຍພອນ ໂອ້ຍ ສົມຄຳອວຍພອນແດ່ເດີພີ່ນ້ອງເອີຍ ລ່ຳໆລວຍໆ ລວມຂຸມເງິນຂຸມຄຳແດ່ເດີເນາະ ໂດຍ ເອົາ ຟັງເບິ່ງເນາະ ກໍທີແລກກໍຄິດຢູ່ດອກວ່າ ໂດຍ ມື້ນີ້ຊິໄດ້ເດີນທາງບໍ່ ແຕ່ວ່າມັນເລີ່ມຄ່ຳແລ້ວ ມັນຢ້ານເມືອກໍຢ້ານ ຄ່ຳເມືອກໍຮອດກໍເລິກແຫຼະ ໂດຍ ຟັງເບິ່ງ ແຕ່ວ່ານັ້ນກໍ ຖ້າວ່າເມືອກໍແມ່ນບໍ່ໄດ້ເຫັນໜ້າບືນ ໂດຍ ຖ້າວ່າບໍ່ເມືອກໍແມ່ນໄດ້ພໍ້ ໂດຍ ກໍຟັງເບິ່ງ ໂດຍ ເດີ. ເອົາ ຂອບບຸນຂອບຄຸນຫຼາຍໆ ທັງ FC ເບິດສູ່ຄູ່ສູ່ຄົນທີ່ຄອຍເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາ ແລະ ນ້ອງປັອບເນາະ ແມ່ນ ສຳລັບຄລິບນີ້ບ່າວຕູນ ແລະ ນ້ອງປັອບລ່ຳລາເດີພີ່ນ້ອງ ໂດຍ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງເອີຍ ສຳບາຍດີເດີພີ່ນ້ອງເນາະ ໂດຍ ໄປເກັບໄວ້ໃຫ້ດີເດີ ໂດຍ ໄປຖາມເພິ່ນກ່ອນ ໂດຍ ເອົາ ຖາມໃຜອີກ? ຖາມເຈົ້າຂອງຫັ້ນ ເອົາ ໄປພີ່ນ້ອງເອີຍ.